ແລ້ວ ໂອ້ ໄວອີ່ຫຼີ. ນີ້ພີ່ນ້ອງເອີຍ ທີ່ ໄວ ດຽວນີ້ເຂົາບໍ່ໃສ່ ເຂົາບໍ່ໃສ່ຈົກ ໃສ່ສ່ວນ. ເອີ ເນາະ ຕາມທັນສະໄໝ. ໃສ່ສ່ວນມັນສະບາຍກວ່າຈົກເນາະ. ເອີ ຄັກແລ້ວພີ່ນ້ອງເອີຍ ພີ່. ວິທີເຮັດນາສະບາຍກວ່າ ເນາະ ຕ້ອງເອົາສ່ວນ. ສະບາຍກວ່າຈົກອີ່ຫຼີ ທ່ານຜູ້ຊົມເອີຍ. ພຸ້ນ ທາງນັ້ນກໍເອົາສ່ວນຄືກັນພີ່ນ້ອງ. ຫຼັບແດ່ ມື່ນແດ່ ອັນຕານນະ. ພໍດີພວກນີ້ນີ້ຊວນກັນ ຜີຢູ່ໃນຜີນະ ຢູ່ກອງຟອນຜີປ່າຊ້າ. ເພິ່ນວ່າ ສ່ຽວ ໄປ ໄປບໍ່? ເພິ່ນວ່າ ໄປຫາຍິງ. ເອີຍ ຊິໄດ້ຊິຂີ້ອີສັງ ຢ່າຊິມາເວົ້າເດີສ່ຽວ ບັນຫາໝູ່ຊິມາກິນໝາກກະບົກສຸກ ເພິ່ນວ່າ. ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວໃຕ້ອີກແລ້ວພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ໄດ້ອອກເມືອໄຮ່ເມືອນາຄືເກົ່າພີ່ນ້ອງເອີຍ. ກະຕອນນີ້ໄດ້ແບກໄຖ ໄຖນາພີ່ນ້ອງເອີຍ ແບກໄຖຊິເມືອໄຖນາຕໍ່ທ່ານຜູ້ຊົມເອີຍ. ພີ້ແຫຼະ ອັນນີ້ກະໄຖໃບດຽວພີ່ນ້ອງ ກະເພື່ອຊິໄດ້ໄຖນາໃໝ່ພີ່ນ້ອງເອີຍ. ເນື່ອງຈາກວ່າອັນນັ້ນໄຖສອງໃບ ໂຕນັ້ນກະໄຖນາ ມັນໄຖຍາກນະທ່ານຜູ້ຊົມເອີຍ ເພາະວ່າດິນໃໝ່ມັນກະມີໄມ້ອີສັງຕ່າງໆນະພີ່ນ້ອງເອີຍ ກະມັນມັກລົມອີສັງ ມັນກະໜັກ ກະເລີຍເອົາໄຖໃບດຽວ. ກະຊິລອງໄຖເບິ່ງພີ່ນ້ອງເອີຍວ່າຊິລົມຫຼືບໍ່ພີ່ນ້ອງເອີຍ. ແລ້ວກະອີກຢ່າງກະສະດວກໃນການແບບວ່າໄຖ ມີນາມີໄມ້ຕ່າງໆພີ່ນ້ອງເອີຍ. ກະລອງມາລຸ້ນເບິ່ງພີ່ນ້ອງເອີຍວ່າຊິເປັນຈັ່ງໃດທ່ານຜູ້ຊົມເອີຍ. ກະເມືອໄຮ່ເມືອນາຄືເກົ່າພີ່ນ້ອງເອີຍ ແລ້ວກະຊິໄດ້ປານຄັນໄຮ່ຄັນນາແດ່ພີ່ນ້ອງເອີຍມື້ນີ້. ບັນຍາກາດຍາມມື້ເຊົ້າພີ່ນ້ອງເອີຍ ແດດກຳລັງສ່ອງລົງມາ. ພຸ້ນແຫຼະທ່ານຜູ້ຊົມ ທາງນັ້ນຝູງງົວຄວາຍ ກະມີບາງຄອບບາງຄົວພີ່ນ້ອງເອີຍ ເຂົາເຈົ້າກະຍັງບໍ່ທັນໄດ້ຕົກກາ ແລ້ວກະສ່ວນຫຼາຍກະເຂົາເຈົ້າໄດ້ຕົກກາແລ້ວທ່ານຜູ້ຊົມເອີຍ. ພຸ້ນແຫຼະ ທາງນັ້ນພໍ່ເຖົ້າໄດ້ຍ່າງເມືອກ່ອນນະທ່ານຜູ້ຊົມເອີຍ ສ່ວນເຮົາຍັງຄ່ອຍຍ່າງພີ່ນ້ອງເອີຍ ແບກໄຖຮູ້ສຶກວ່າໜັກພໍສົມຄວນທ່ານຜູ້ຊົມເອີຍ. ກະຍ່າງໄປຍ່າງໄປກະຮູ້ສຶກວ່າໜັກໄປໜັກໄປທ່ານຜູ້ຊົມເອີຍ. ຕອນນີ້ກະໜ້າຈະໄດ້ປະມານ 7 ໂມງເຄິ່ງເດ້ທ່ານຜູ້ຊົມເອີຍ. ສ່ຳພວກເຮົາໄດ້ອອກມາແຕ່ບ້ານແຕ່ເມືອງພີ່ນ້ອງເອີຍ ກະຂີ່ລົດມໍເຕີໄຊມາ ກະໃຊ້ເວລາໜ້າຈະປະມານເກືອບ 40 50 ນາທີແຫຼະທ່ານຜູ້ຊົມເອີຍ. ສ່ຳໄປຮອດບ່ອນຈອດລົດ ບ່ອນຝາກລົດນຳເຂົາພີ່ນ້ອງເອີຍ. ຫຼັງຈາກນັ້ນເຮົາກໍໄດ້ຍ່າງຕໍ່ທ່ານຜູ້ຊົມ ສ່ຳຊິໄດ້ຮອດໄຮ່ຮອດນາ ກໍໃຊ້ເວລາໜ້າຈະປະມານ 1 ຊົ່ວໂມງທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຕອນນີ້ກໍໃກ້ຊິຮອດໄຮ່ຮອດນາແລ້ວພີ່ນ້ອງເອີຍ. ກະມື້ນີ້ກໍຊິໄດ້ມາຊ່ວຍລຸງເບີດເພິ່ນປານຄັນນາອີກ ເປັນມື້ທີສອງພີ່ນ້ອງເອີຍ. ເນື່ອງຈາກວ່າວານນີ້ພີ່ນ້ອງເອີຍ ເຮົາປານຄັນນາຍັງບໍ່ແລ້ວພີ່ນ້ອງເອີຍ. ກະມື້ນີ້ກໍຊິໄດ້ມາບຸກເບີກຕໍ່ພີ່ນ້ອງເອີຍ. ພຸ້ນແຫຼະ ທາງນັ້ນພຸ້ນທ່ານ ພຸ້ນແຫຼະພີ່ນ້ອງ ທາງນັ້ນພຸ້ນທ່ານຜູ້ຊົມ ເພິ່ນກໍໄດ້ ໃກ້ຊິແລ້ວ ເພິ່ນມາປານແລ້ວສອງຄັນແລ້ວພີ່ນ້ອງເພິ່ນ. ມື້ນີ້ສາມຄົນ ທັງລຸງເພິ່ນເອງ ທ່ານຜູ້ຊົມເອີຍ. ເພິ່ນກໍໄດ້ຫາແຮງງານຄົນມາປານຊ່ວຍເດ້ ທ່ານຜູ້ຊົມເອີຍ ມື້ນີ້ຈະໄດ້ ໄວເນາະ ສອງຄັນແຫຼະ ແລ້ວ ໂອ້ ໄວອີ່ຫຼີ. ນີ້ພີ່ນ້ອງເອີຍ ໄວ ດຽວນີ້ເຂົາບໍ່ໃສ່ ເຂົາບໍ່ໃສ່ຈົກ ໃສ່ສ່ວນ ເນາະ ຕາມທັນສະໄໝ. ໃສ່ສ່ວນມັນສະບາຍກວ່າຈົກເນາະ. ຄັກເລີຍພີ່ນ້ອງເອີຍ ພີ້. ເຮັດນາສະບາຍກວ່າ ເນາະ ຕ້ອງເອົາສ່ວນ. ສະບາຍກວ່າຈົກອີ່ຫຼີ ທ່ານຜູ້ຊົມເອີຍ. ພຸ້ນ ທາງນັ້ນກໍເອົາສ່ວນຄືກັນພີ່ນ້ອງ. ໂອເຄ ມີໝູ່ມີອູ່ໄດ໋ ເພິ່ນວ່າເຂົາປະ ຄືວ່າບ້ານນັ້ນຕາຍຂະໜາດນະ ປະໝົດເຄື່ອງຂອງ ຄິດເຖິງນຳຜົວນະ ບໍ່ຈັກມຸ້ງ ບໍ່ຈັກອູ່ ບໍ່ຈັກອັນນັ້ນ ໝອນຫົວກາງໄວ້ ຍາມຄິດຮອດນະ ມານອນ ອັນເມຍນີ້ໄດ໋. ບັດນີ້ກໍຄີນບໍ່ໄດ້ເນາະ ບັດນີ້ເຖົ້າສ່ຽວເປັນໝໍຍິງນີ້ ເພິ່ນວ່າ ສ່ຽວ ກູຊິນອນຢູ່ກອງພອນເດີ ກອງພອນພິພາສາພຸ້ນ. ມຶງນອນຢູ່ຫັ້ນແຫຼະ ກູຊິນອນຢູ່ເຮືອນຮ້າງ. ບັດນີ້ເຖົ້າສ່ຽວນີ້ກໍພັງແລ້ວເນາະ ພັງແລ້ວ ຫຼັບແດ່ ມື່ນແດ່ ອັນຕານນະ. ພໍດີພວກນີ້ນີ້ຊວນກັນ ຜີຢູ່ໃນຜີນະ ຢູ່ກອງພອນພິພາສາ ເພິ່ນວ່າ ສ່ຽວ ໄປ ໄປບໍ່ ເພິ່ນວ່າ ໄປຫາຍິງ. ເອີຍ ຊິໄດ້ຊິຂີ້ສັງ ຢ່າຊິມາເວົ້າເດີສ່ຽວ ບັນຫາໝູ່ຊິມາກິນໝາກກະບົກສຸກ ເພິ່ນວ່າ. ບໍ່ ອັນນີ້ໝູນີ້ ນ້າບ່າວລາວນີ້ ກວາງຕ່າງຫາກ ກໍເລີຍວ່າ ໄປກໍໄປ ເຖົ້າສ່ຽວນີ້ນະ ອັນນີ້ສ່ຽວກໍສ່ຽວໄປຫາເຖົ້າຜີນີ້ນະ ສ່ຽວຜີນີ້ກໍຊວນຜີເຖົ້າຜີ. ໂອ້ ບັດນີ້ກໍເລີຍວ່າ ໄປກໍໄປຕິສ່ຽວ ຖືພ້ານີ້ເດີ ເຮັດສັງກັບພ້າ ໂອ້ຍ ບັດເຮົາຍິງແລ້ວນີ້ ຊິເອົາຫຍັງຕັດໄມ້. ບັດນີ້ເຖົ້າຄົນນີ້ພັງແລ້ວເນາະ ນອນບໍ່ຫຼັບແລ້ວເດ້ບັດນີ້. ຫຼັບແດ່ ຫຼັບແດ່ ມືແດ່ ເອີ ດອກ ຢູ່ຕະໜ່ວຍ ໄອ້ຈັ່ງວ່າ ໄປເລີຍເນາະ ເຍືອງມາບ ມາບ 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 ຄາວໜຶ່ງກະຮອດເຮືອນຮ້າງ ປາງ ໄດ້ຍິນສຽງປືນເນາະ. ບັດນີ້ເຖົ້າສ່ຽວບັດນີ້ ໂອ້ຍ ມັນໄປໃຫຍ່ເດ້ ບັດນີ້ໄດ໋ ບັດນີ້ເຖົ້າສ່ຽວຢູ່ພີປະສາດຍິນເນາະ ໂອ້ຍ ມັນໄປໃຫຍ່ ບັດນີ້ກໍແຈ້ງເນາະ ແຈ້ງມາ ເພິ່ນໄປຫາສ່ຽວ ເພິ່ນນອນຢູ່. ພີ່ນ້ອງເອີຍ ຊິໄດ້ເມືອເອົາໄຖໄວ້ກ່ອນ ພີ່ນ້ອງເອີຍ ກໍຊິໄດ້ມາອັນນັ້ນ ປານຄັນນາຊ່ວຍລຸງເພິ່ນຕໍ່ ທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ອັນນີ້ໄຖທີ່ເຮົາໄດ້ອັນນັ້ນພີ່ນ້ອງເອີຍ. ທີ່ເຮົາໄດ້ແບກມາພີ່ນ້ອງເອີຍ. ນີ້ແຫຼະ ມັນໄຖໃບດຽວ ມັນຂາຍຄືໄຖລຸ້ນກ່ອນພີ່ນ້ອງເອີຍ ພຸ້ນ. ນີ້ແຫຼະທ່ານຜູ້ຊົມເອີຍ ບັນຍາກາດບ່າຍໂມງພີ່ນ້ອງເອີຍ. ກະນີ້ແຫຼະພີ່ນ້ອງເອີຍ ທີ່ພວກເຮົາໄດ້ປານຄັນນາມື້ນີ້ພີ່ນ້ອງເອີຍ ກະໄດ້ຫຼາຍຄັນເຕີບທ່ານຜູ້ຊົມເອີຍ. ແລ້ວກະລູກເພິ່ນໄດ້ໄຖນຳພີ່ນ້ອງເອີຍ. ນີ້ແຫຼະ ອັນນີ້ຈະເປັນດິນໃໝ່ພີ່ນ້ອງເອີຍ ດິນທີ່ໄດ້ບຸກເບີກໃໝ່ ຫຼືວ່າດິນທີ່ໄດ້ສ້າງໃໝ່ຂຶ້ນມາພີ່ນ້ອງເອີຍ. ພຸ້ນແຫຼະ ກະເພິ່ນໄດ້ໄຖເບື້ອງໜຶ່ງແລ້ວພີ່ນ້ອງເອີຍ. ແຕ່ວ່າດິນມັນໄຖຍາກເລີຍພີ່ນ້ອງເອີຍ ເພິ່ນກະໄດ້ຍ້າຍໄປຍ້າຍມາແຫຼະພີ່ນ້ອງເອີຍ. ມັນລົ້ມຫຼາຍພີ່ນ້ອງເອີຍ. ພຸ້ນ ບ່ອນນີ້ກໍຍັງບໍ່ແລ້ວພີ່ນ້ອງເອີຍ ໄປໄຖບ່ອນອື່ນຕໍ່ພີ່ນ້ອງເອີຍ ເພາະວ່າມັນຍາກ. ລົດໄປຍາກເດ້ພີ່ນ້ອງເອີຍ ໄປຍາກ ໄປຍາກມາຍາກພີ່ນ້ອງເອີຍ. ເລິກໜ້ອຍພຸ້ນ. ຖໃບດຽວພີ່ນ້ອງເອີຍ ຍັງຍາກທ່ານຜູ້ຊົມເອີຍ. ຖ້າໄຖສອງໃບ ມັນກໍຄືຊິຍາກຕື່ມອີກທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ກໍໄດ້ປານທ່ຽວນີ້ທ່ານຜູ້ຊົມເອີຍ ມື້ນີ້ພີ່ນ້ອງເອີຍ ໄດ້ຫຼາຍຄັນເຕີບທ່ານຜູ້ຊົມເອີຍ. ນາໃໝ່ພີ່ນ້ອງເອີຍ ບຸກເບີກໃໝ່ທ່ານຜູ້ຊົມ ມັນກະທຳມະດາຫັ້ນແຫຼະພີ່ນ້ອງເອີຍ ມີບວກມີຕົມພີ່ນ້ອງເອີຍ ມັນກະລົມແດ່ ກະຖືວ່າດີພີ່ນ້ອງເອີຍ ໄດ້ສະໄຖຊ່ຳນີ້ເນາະ. ຢູ່ນີ້ບໍ່ໄດ້ບໍ່? ລົມ ນີ້ ນີ້ພີ່ນ້ອງ ທາງນີ້ບໍ່ໄດ້ພີ່ນ້ອງເອີຍ ລົມພີ່ນ້ອງເອີຍ ເບິ່ງ ນາໃໝ່ເນາະ. ພຸ້ນແຫຼະພີ່ນ້ອງເອີຍ ຂະໜາດວ່າມັນແຫ້ງແດ່ພີ່ນ້ອງເອີຍ ກໍຍັງບໍ່ໄປບໍ່ມາພີ່ນ້ອງເອີຍ ພຸ້ນ ເມື່ອຍເດ້ພີ່ນ້ອງເອີຍ ໄຖນາໃໝ່ ດິນໃໝ່ນີ້ ໂອ້ຍ ພີ່ນ້ອງເອີຍ ລຳບາກເມື່ອຍແຮງທ່ານຜູ້ຊົມເອີຍ. ກໍບໍ່ແມ່ນຂອງງ່າຍພີ່ນ້ອງເອີຍ ເຮັດໄຮ່ເຮັດນາ ສ່ຳຊິໄດ້ກິນເຂົ້າກິນນ້ຳພີ່ນ້ອງເອີຍ ກະຫຍຸ້ງຍາກລຳບາກພໍສົມຄວນເດ້ທ່ານຜູ້ຊົມເອີຍ. ກະບາງຄົນເຂົາເຈົ້າກະເຮັດບ່ອນຖືກທີ່ຖືກໝ່ອງພີ່ນ້ອງເອີຍ ເຂົາເຈົ້າກະບໍ່ຫຍຸ້ງບໍ່ຍາກບໍ່ລຳບາກຄືແນວນີ້ພີ່ນ້ອງເອີຍ. ກະສຳລັບນ້ອຍບ່າວລາວໃຕ້ພີ່ນ້ອງເອີຍ ກະໄດ້ມາສ້າງຄອບຄົວໃໝ່ພີ່ນ້ອງເອີຍ ມາ ອັນນີ້ມາຢູ່ນຳພໍ່ຕາແມ່ຍາຍໃໝ່ໆ ພີ່ນ້ອງເອີຍ ກະໄດ້ມາບຸກເບີກຊ່ວຍແດ່ພີ່ນ້ອງເອີຍ ການມາບຸກເບີກຊ່ວຍເຮັດຄັນໄຮ່ຄັນນາທ່ານຜູ້ຊົມເອີຍ ເພື່ອຈະສະດວກໃນການເຮັດໄຮ່ເຮັດນາຂອງເຮົາເອງແຫຼະພີ່ນ້ອງເອີຍ. ກະໃຄແຕ່ວ່າກະໄດ້ຊ່ວຍໆກັນພີ່ນ້ອງເອີຍ ກະໄດ້ແບ່ງເບົາພາລະແດ່ຈັກໜ້ອຍພີ່ນ້ອງເອີຍ. ນາໃໝ່ນີ້ກະລຳບາກແດ່ພີ່ນ້ອງ ໃຄແຕ່ເຮົາບໍ່ໄດ້ຂຸດພີ່ນ້ອງເອີຍ ເພິ່ນເອົາລົດດຸດເອົາພີ່ນ້ອງເອີຍ ແລ້ວກະມີແຕ່ເຮົາເຮັດຄັນນາ ແລ້ວກະເກັບຮາກໄມ້ອອກທ່ານຜູ້ຊົມເອີຍ. ນີ້ແຫຼະກະໃຄແດ່ຈັກໜ້ອຍພີ່ນ້ອງເອີຍ ຖ້າວ່າອີ່ຫຍັງກະເຮັດຂຸດເອງຄືສະໄໝກ່ອນພີ່ນ້ອງເອີຍ ເອົາຈົກເອົາສຽມມາຂຸດມາກົ່ນນີ້ພີ່ນ້ອງເອີຍ ກະມັນຊິບໍ່ໄດ້ຫຼາຍໄຮ່ຄືແນວນີ້ພີ່ນ້ອງ. ອັນນີ້ກະໄດ້ຫຼາຍໄຮ່ເຕີບເດ້ພີ່ນ້ອງເອີຍ ລວມໆໜ້າຈະປະມານເກືອບ 20 ໄຮ່ພີ່ນ້ອງເອີຍ ພຸ້ນແຫຼະ ແຕ່ພຸ້ນທ່ານຜູ້ຊົມເອີຍ 10 ປາຍໄຮ່ພີ່ນ້ອງເອີຍ ຄັນບໍ່ຮອດ 20 ກໍໜ້າຈະປະມານ 10 ປາຍໄຮ່ພີ່ນ້ອງເອີຍ. ກະເປັນດິນປຸກສ້າງໃໝ່ໆ ດິນຂຸດຄົ້ນ ແບບວ່າບຸກເບີກໃໝ່ໆຫັ້ນແຫຼະທ່ານຜູ້ຊົມເອີຍ ບໍ່ທັນໄດ້ມີການແບບວ່າປູກຝັງໃດໆ ພີ່ນ້ອງເອີຍ ບໍ່ມີການປູກພືດປູກເຂົ້າຕ່າງໆ ພີ່ນ້ອງເອີຍ. ກະມີແຕ່ປີນີ້ພີ່ນ້ອງເອີຍ ກະຊິໄດ້ລິເລີ່ມມາປູກເຂົ້າ ຫຼືວ່າເຮັດນາປີພີ່ນ້ອງເອີຍ ຢູ່ເຂດນີ້ທ່ານຜູ້ຊົມເອີຍ ຢູ່ນານີ້ທ່ານຜູ້ຊົມ. ພີ່ນ້ອງເອີຍ ກະຈະໄດ້ກະຝາກເຂົ້າມາຕິດຕາມຮັບຊົມ ມາເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ພີ່ນ້ອງເອີຍ ບັນຍາກາດຍາມທ່ຽງພີ່ນ້ອງເອີຍ ນີ້ແຫຼະ ກະໄດ້ມາເບິ່ງລຸງເພິ່ນໄດ້ໄຖນາພີ່ນ້ອງເອີຍ ໄຖນາ ເພາະວ່າເຮົາພັກທ່ຽງຂຶ້ນມາແຕ່ປານຄັນນາພີ່ນ້ອງເອີຍ ກະກິນເຂົ້າແລ້ວກະພັກຜ່ອນພີ່ນ້ອງເອີຍ ກະຈັກໜ້ອຍກະຊິໄດ້ລົງມາປານຄັນນາຕໍ່ພີ່ນ້ອງເອີຍ. ເພິ່ນກະໄດ້ໄຖໄວ້ພີ່ນ້ອງເອີຍ ໄຖນາ ເພື່ອຕອນມັນແຫ້ງຄືແນວນີ້ເຮົາໄຖໄດ້ແດ່ຈັກໜ້ອຍພີ່ນ້ອງເອີຍ. ຖ້າວ່າບ່ອນໃດມັນຊຸ່ມມັນມີນ້ຳໃນ ລົດໄປບໍ່ໄດ້ເດ້ພີ່ນ້ອງເອີຍ ດິນໃໝ່ໆ ທ່ານຜູ້ຊົມເອີຍ.